ໃນມື້ວັນທີ 17 ກໍລະກົດ 2026 ນີ້, ບັນດາພະນັກງານອ້ອມຂ້າງກະຊວງວັດທະນະທຳ ແລະ ການທ່ອງທ່ຽວ ໄດ້ພ້ອມກັນຮັບຟັງການປາຖະກະຖາວັນເກີດປະທານສຸພານຸວົງຄົບຮອບ 117 ປີ ແລະ ການປະກາດແຕ່ງຕັ້ງຮອງລັດຖະມົນຕີຄົນໃໝ່. ທ່ານນາງ ສວນສະຫວັນ ວິຍະເກດ ລັດຖະມົນຕີກະຊວງວັດທະນະທຳ ແລະ ການທ່ອງທ່ຽວ ໄດ້ຫວນຄືນເຖິງມູນເຊື້ອອັນພິລາດອາດຫານຂອງປະທານສຸພານຸວົງທີ່ແສນເຄົາລົບຮັກຂອງປວງຊົນລາວທັງຊາດ. ປະທານສຸພານຸວົງແມ່ນໜຶ່ງໃນບັນດາຜູ້ນຳຂອງພັກລັດເຮົາທີ່ໄດ້ສ້າງຜົນງານອັນລ້ຳຄ່າ, ມີຄຸນງາມຄວາມດີຢ່າງໃຫຍ່ຫຼວງ, ປະກອບສ່ວນເຂົ້າໃນການນຳພາລວມໝູ່ຂອງພັກແນວລາວຮັກຊາດ ເພື່ອໄຊຊະນະຂອງພາລະກິດຕໍ່ສູ້ປົດປ່ອຍຊາດໃນເມື່ອກ່ອນ, ກໍຄືພາລະກິດຂອງການປົກປັກຮັກສາລະບອບໃໝ່ ເພື່ອຄວາມຢູ່ດີກິນດີຂອງປະຊາຊົນລາວບັນດາເຜົ່າ. ປະທານສຸພານຸວົງແມ່ນປັນຍາຊົນຜູ້ຍິ່ງໃຫຍ່, ເປັນເຊື້ອເຈົ້າຜູ້ໜຶ່ງທີ່ມີນ້ຳໃຈຮັກຊາດອັນດູດດື່ມ, ຈິດໃຈຕໍ່ສູ້ຢ່າງອາດຫານກ້າແກ່ນ ແລະ ນ້ຳໃຈເສຍສະຫຼະອັນສູງສົ່ງ ເພື່ອຊາດເພື່ອປະຊາຊົນ. ເມື່ອຫວນຄືນເຖິງຊີວິດຕອນເຍົາໄວຂອງປະທານສຸພານຸວົງ, ເຊິ່ງເພິ່ນໄດ້ກຳເນີດໃນຄອບຄົວທີ່ເປັນເຊື້ອເຈົ້າລາຊະວົງ, ເປັນໂອລົດຂອງເຈົ້າມະຫາອຸປະລາດ ບຸນຄົງ ແລະ ໝ່ອມຄຳອ້ວນ, ເກີດເມື່ອວັນທີ 13 ກໍລະກົດ 1909 ທີ່ຫຼວງພະບາງ. ທຸກໄລຍະຂອງການເຄື່ອນໄຫວຂອງປະທານສຸພານຸວົງ ແມ່ນໄດ້ສຸມສະຕິປັນຍາ ແລະ ເຫື່ອແຮງຂອງຕົນ ເພື່ອຊີ້ນຳນຳພາຂະບວນການປະຕິວັດລາວ ຍາດໄດ້ໄຊຊະນະອັນຍິ່ງໃຫຍ່ມາໃຫ້ແກ່ປະເທດຊາດ. ພາຍຫຼັງທີ່ສຳເລັດການຮັບຟັງການປາຖະກະຖາວັນເກີດປະທານສຸພານຸວົງແລ້ວ, ໃນພິທີກໍຍັງໄດ້ມີການປະກາດແຕ່ງຕັ້ງພະນັກງານນຳພາຂອງກະຊວງວັດທະນະທຳ ແລະ ການທ່ອງທ່ຽວ, ເຊິ່ງຕາງໜ້າຄະນະຈັດຕັ້ງສູນກາງພັກ ໄດ້ຂຶ້ນຜ່ານດຳລັດຂອງນາຍົກລັດຖະມົນຕີສະບັບເລກທີ 221/ນຍ ລົງວັນທີ 7 ກໍລະກົດ 2026. ນາຍົກລັດຖະມົນຕີໄດ້ອອກດຳລັດແຕ່ງຕັ້ງທ່ານ ພະຂັນໄຊ ສີຂັນໄຊ ຫົວໜ້າກົມຈັດຕັ້ງກະຊວງວັດທະນະທຳ ແລະ ການທ່ອງທ່ຽວ ເປັນຮອງລັດຖະມົນຕີກະຊວງວັດທະນະທຳ ແລະ ການທ່ອງທ່ຽວ. ພ້ອມກັນນັ້ນກໍຍັງໄດ້ປະກາດແຕ່ງຕັ້ງຮັກສາການຫົວໜ້າກົມຈັດຕັ້ງຄົນໃໝ່ຕື່ມອີກ.